ໃຫ້ກຽດເຂົ້າຮ່ວມຕັດແຖບຜ້າເປີດງານໃນຄັ້ງນີ້ ໂດຍທ່ານ ຄຳຂອງ ພົມມະປັນຍາ ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ, ທ່ານ ເສີນ ຊວນຫຼຽງ ຫົວໜ້າຄະນະໂຄສະນາອົບຮົມກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ, ມີທ່ານ ໄຊ ຊຽງຍົງ ຮອງຫົວໜ້າຄະນະໂຄສະນາອົບຮົມພັກຄອມມູນິດຈີນ ແຂວງຢຸນນານ, ທ່ານ ຫວັງ ຖິງຢາວ ຮອງຫົວໜ້າບັນນາທິການໃຫຍ່ກຸ່ມໜັງສືພິມລາຍວັນຢຸນນານ ແລະ ທ່ານນາງ ຈາງ ຢົງ ຮອງຜູ້ອຳນວຍການໃຫຍ່ວິທະຍຸໂທລະພາບແຂວງຢຸນນານ ພ້ອມດ້ວຍພາກສ່ວນກ່ຽວຂ້ອງ. ການເປີດງານໃນຄັ້ງນີ້ເປັນໜຶ່ງກິດຈະກຳທີ່ນອນຢູ່ໃນກິດຈະກຳວັດທະນະທຳບຸນກຸດຈີນ ກ້າວເຂົ້າສູ່ລາວ ໃນຫົວຂໍ້ ກ້າວໄປຂ້າງໜ້າປີ 2026. ຮູບພາບທີ່ສວຍງາມທີ່ນຳມາວາງສະແດງໃນງານຄັ້ງນີ້ ເປັນຮູບພາບຂອງມໍລະດົກໂລກ ແລະ ວັດທະນະທຳພື້ນເມືອງຈາກຈີນ ແລະ ລາວ ມີທັງໝົດ 40 ຮູບພາບ. ຜົນງານຮູບພາບເຫຼົ່ານີ້ຈະເນັ້ນເຖິງມໍລະດົກໂລກ ແລະ ສາຍພົວພັນເມືອງແຮກສ່ຽວລະຫວ່າງລາວ-ຈີນ ແລະ ບັນທຶກເລື່ອງລາວໃໝ່ໆຂອງມໍລະດົກໂລກໃນປັດຈຸບັນ ໂດຍຜ່ານການແລກປ່ຽນ ແລະ ການສ້າງສັນຮ່ວມກັນ. ການເປີດງານຄັ້ງນີ້ຍັງເປັນການເປີດໂຕເຊັກອິນຕາມທາງລົດໄຟລາວ-ຈີນ ໃນກິດຈະກຳທາງລົດໄຟລາວ-ຈີນ Must Go ຕື່ມອີກ. ງານວາງສະແດງດັ່ງກ່າວຈະດຳເນີນໄປເປັນເວລາ 7 ວັນ, ແຕ່ວັນທີ 5 ຫາວັນທີ 11 ກຸມພາ 2026 ໃນເວລາ 8 ໂມງ 30 ຫາເວລາ 17 ໂມງ, ເຂົ້າຊົມໂດຍບໍ່ເສຍຄ່າ. ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນວັນທີ 5 ກຸມພາ ແລະ ມາໃນຕອນເຊົ້າຂອງວັນທີ 6 ກຸມພາ 2026 ກໍໄດ້ເດີນທາງຈາກນະຄອນຫຼວງວຽງຈັນ ໄປຍັງພະນົມເປັນ ລາຊະອານາຈັກກຳປູເຈຍ. ອອກສົ່ງຢູ່ສະໜາມບິນສາກົນວັດໄຕ ມີສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ, ທັງເປັນລັດຖະມົນຕີກຽດຕິຍົດ, ພ້ອມດ້ວຍຄະນະທີ່ກ່ຽວຂ້ອງຂອງສອງຝ່າຍ. ການເດີນທາງມາຢ້ຽມຢາມ ສປປ ລາວ ຂອງສະຫາຍ ໂຕເລິມ ພ້ອມຄະນະໃນຄັ້ງນີ້ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ໃນໄລຍະວັນທີ 3 ຫາທີ 5 ກຸມພາ 2026 ທີ່ນະຄອນດູໄບ ສະຫະນະຄອນເອມິເຣດອາຣັບ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ນຳພາຄະນະຜູ້ແທນລາວ ທັງຈາກພາກລັດ ແລະ ເອກະຊົນ ເຂົ້າຮ່ວມກອງປະຊຸມສຸດຍອດລັດຖະບານທົ່ວໂລກປະຈຳປີ 2026 ພາຍໃຕ້ຄຳຂວັນ ການກຳນົດລັດຖະບານໃນອະນາຄົດ ໂດຍການເປັນປະທານຂອງສົມເດັດ ຊີກ ໂມຣາເມດ ບິນ ຣາຊິດ ອັນ ມັກຕຸນ ນາຍົກລັດຖະມົນຕີແຫ່ງສະຫະນະຄອນເອມິເຣດອາຣັບ ທັງເປັນເຈົ້າຄອງນະຄອນດູໄບ. ກອງປະຊຸມສຸດຍອດລັດຖະບານທົ່ວໂລກເປັນຂໍ້ລິເລີ່ມຂອງລັດຖະບານສະຫະລັດເອມິເຣດອາຣັບ, ເຊິ່ງຖືກຈັດຂຶ້ນຄັ້ງທຳອິດໃນປີ 2013 ແລະ ຫຼັງຈາກນັ້ນໄດ້ຖືກຈັດຂຶ້ນເປັນປະຈຳທຸກໆປີ. ຈຸດປະສົງຂອງກອງປະຊຸມດັ່ງກ່າວແມ່ນເພື່ອສ້າງເວທີໃຫ້ແກ່ບັນດາຜູ້ນຳລັດຖະບານຂອງປະເທດຕ່າງໆ, ອົງການຈັດຕັ້ງສາກົນ ແລະ ພາກທຸລະກິດໃນທົ່ວໂລກ ມາປຶກສາຫາລືຮ່ວມກັນກ່ຽວກັບການຮ່ວມມືໃນຂົງເຂດຕ່າງໆ ເປັນຕົ້ນ ນະວັດຕະກຳເຕັກໂນໂລຊີ, ເສດຖະກິດສັງຄົມ, ການບໍລິຫານລັດ, ການເງິນ, ການປ່ຽນແປງຂອງດິນຟ້າອາກາດ, ສາທາລະນະສຸກ, ການພັດທະນາຊັບພະຍາກອນມະນຸດ ແລະ ບັນຫາສິ່ງທ້າທາຍອື່ນໆ ໃນທ່າມກາງສະພາບການສາກົນທີ່ປ່ຽນແປງ, ລວມທັງທິດທາງການຮ່ວມມືຂອງລັດຖະບານໃນອະນາຄົດ. ການເຂົ້າຮ່ວມກອງປະຊຸມຄັ້ງນີ້ຂອງຄະນະຜູ້ແທນລາວ ແມ່ນການສືບຕໍ່ຜັນຂະຫຍາຍຜົນການເຂົ້າຮ່ວມກອງປະຊຸມສຸດຍອດລັດຖະບານໂລກປີ 2025 ຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ, ກໍຄືການສົ່ງເສີມຮ່ວມມືກັບບັນດາປະເທດໃນພາກພື້ນຕາເວັນອອກກາງ, ເຊິ່ງຖືເປັນພາກພື້ນທີ່ມີເສດຖະກິດຂະຫຍາຍຕົວສູງ. ທັງນີ້ກໍເພື່ອເປັນການສົ່ງເສີມການຮ່ວມມືກັບບັນດາປະເທດໃນພາກພື້ນ ແລະ ດຶງດູດນັກລົງທຶນທີ່ສົນໃຈເຂົ້າມາລົງທຶນໃນ ສປປ ລາວ. ໃນຕໍ່ໜ້າໃນກອງປະຊຸມຄັ້ງນີ້, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຂຶ້ນກ່າວຄຳເຫັນໃນພາກກອງປະຊຸມຫຼັກ ພາຍໃຕ້ຫົວຂໍ້ ພະລັງງານ ແລະ ອຸດສາຫະກຳໃນອະນາຄົດ, ເຊິ່ງໄດ້ຊີ້ໃຫ້ເຫັນ ວ່າພະລັງງານ ແລະ ອຸດສາຫະກຳ ແມ່ນກົນໄກສຳຄັນໃນການພັດທະນາເສດຖະກິດສັງຄົມ, ການປ່ຽນແປງດິຈິຕອນ ແລະ ການສ້າງວຽກເຮັດງານທຳ. ພ້ອມນີ້ຍັງໄດ້ຍົກໃຫ້ເຫັນແນວທາງການແກ້ໄຂບັນຫາດັ່ງກ່າວ ຕາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະເພາະການຖືເອົາການພັດທະນາຕາມທິດຫັນເປັນທັນສະໄໝ, ສີຂຽວ, ຍືນຍົງ ແລະ ເປັນຍຸດທະສາດຫຼັກ, ຄວາມມຸ່ງໝັ້ນຈະຍົກລະດັບຂະບວນການຜະລິດໃຫ້ມີປະສິດທິພາບສູງ ໂດຍການນຳໃຊ້ນະວັດຕະກຳທີ່ເປັນມິດຕໍ່ສິ່ງແວດລ້ອມ. ນອກຈາກນີ້ຍັງໄດ້ເນັ້ນວ່າ ສປປ ລາວ ພວມຫັນປ່ຽນຈາກການເພິ່ງພາພະລັງງານໄຟຟ້ານ້ຳຕົກພຽງຢ່າງດຽວ ໄປສູ່ການສ້າງຄວາມຫຼາກຫຼາຍຂອງແຫຼ່ງພະລັງງານສະອາດ ເປັນຕົ້ນແມ່ນ ພະລັງງານແສງຕາເວັນ, ພະລັງງານລົມ ແລະ ຊີວະມວນ ທີ່ເປັນມິດກັບສິ່ງແວດລ້ອມ ເພື່ອສ້າງຄວາມໝັ້ນຄົງດ້ານພະລັງງານໃຫ້ແກ່ພາກອຸດສາຫະກຳພາຍໃນ ແລະ ຄົວເຮືອນ. ພ້ອມດຽວກັນນີ້, ສປປ ລາວ ຍັງສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການຮ່ວມມື, ການເຊື່ອມໂຍງ, ການເຊື່ອມຈອດດ້ານພະລັງງານສະອາດຂອງອາຊຽນ, ໂດຍສຸມໃສ່ການພັດທະນາໂຄງລ່າງພື້ນຖານ, ສາຍສົ່ງທີ່ທັນສະໄໝ ເພື່ອເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ, ເຊິ່ງເປັນໂອກາດອັນດີສຳລັບນັກລົງທຶນທີ່ຕ້ອງການຖານຜະລິດທີ່ຂັບເຄື່ອນດ້ວຍພະລັງງານສີຂຽວ. ນອກຈາກນີ້, ຄະນະຜູ້ແທນຍັງໄດ້ເຂົ້າຮ່ວມກອງປະຊຸມໂຕະມົນສອງຫົວຂໍ້ຄື ກອງປະຊຸມໂຕະມົນລັດຖະມົນຕີ SDG 2045 ແລະ ກອງປະຊຸມໂຕະມົນເສດຖະກິດໃໝ່. ກອງປະຊຸມໄດ້ຈັດຂຶ້ນໃນວັນທີ 5 ກຸມພາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ, ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນ ສປປ ລາວ, ເຊິ່ງສື່ມວນຊົນລາວ, ຫວຽດນາມ ແລະ ໄທ ທີ່ເຂົ້າຮ່ວມ ໄດ້ແລກປ່ຽນບົດຮຽນຮ່ວມກັນໃນຫຼາຍບັນຫາ ເປັນຕົ້ນ ທ່າອ່ຽງດ້ານສິ່ງແວດລ້ອມ ແລະ ສະພາບອາກາດພາກພື້ນ, ນະໂຍບາຍສິ່ງແວດລ້ອມ, ການຄຸ້ມຄອງ ແລະ ຄວາມຮັບຜິດຊອບ, ບົດຮຽນທີ່ດີທີ່ສຸດໃນການລາຍງານຂ່າວດ້ານສິ່ງແວດລ້ອມ ແລະ ສີຂຽວ, ການລາຍງານຂ່າວກ່ຽວກັບການພັດທະນາສີຂຽວ ແລະ ທາງອອກທີ່ຍືນຍົງ, ເຕັກນິກການເລົ່າເລື່ອງເພື່ອສ້າງຜົນກະທົບດ້ານສິ່ງແວດລ້ອມ, ເຄື່ອງມືດິຈິຕອນ ແລະ ນະວັດຕະກຳໃນວຽກງານສື່ມວນຊົນດ້ານສິ່ງແວດລ້ອມ ແລະ ມຸມມອງດ້ານບົດບາດຍິງຊາຍ, ຊາວໜຸ່ມ ແລະ ຊຸມຊົນ ໄປໝູນໃຊ້ເຂົ້າໃນວິຊາສະເພາະຂອງຕົວຢ່າງຄ່ອງແຄ້ວ, ເໝາະສົມ ແລະ ເຜີຍແຜ່ຢ່າງກວ້າງຂວາງໄປເຖິງທຸກໆກຸ່ມເປົ້າໝາຍຂອງຜູ້ບໍລິໂພກ ດ້ວຍຫຼາກຫຼາຍຮູບແບບ, ສີສັນ, ຜ່ານຫຼາຍລະບົບສື່ ເພື່ອເຮັດໃຫ້ປະຊາຊົນໄດ້ຮັບຮູ້ຂໍ້ມູນຂ່າວສານທີ່ມີຄຸນນະພາບ, ເຂົ້າໃຈຢ່າງເລິກເຊິ່ງ ແລະ ນຳໄປພັດທະນາແບບສີຂຽວຍືນຍົງໃຫ້ປາກົດຜົນເປັນຈິງທີ່ມີປະສິດທິພາບ ແລະ ປະສິດທິຜົນສູງ, ເຊິ່ງສອດຄ່ອງຕາມສະຫັດຕະວັດການພັດທະນາສາກົນ ແລະ ຕາມແນວທາງການພັດທະນາຂອງພັກ ແລະ ລັດ. ເພາະວ່າສື່ມວນຊົນມີບົດບາດສຳຄັນຫຼາຍໃນການກະຈາຍຂໍ້ມູນຂ່າວສານສູ່ສັງຄົມ, ເຊິ່ງຈະສະທ້ອນໃຫ້ເຫັນເຖິງໃນດ້ານບວກ ແລະ ດ້ານລົບຕໍ່ການດຳລົງຊີວິດປະຈຳວັນຂອງຄົນໃນຍຸກດິຈິຕອນ ແລະ ຍຸກປັນຍາປະດິດ ທີ່ມີການແຂ່ງຂັນການພັດທະນາຢ່າງບໍ່ມີພົມແດນ ແລະ ຂອບເຂດຈຳກັດນີ້. ສະນັ້ນ, ເວທີນີ້ຈຶ່ງເປັນໂອກາດສຳຄັນໃຫ້ແກ່ສື່ມວນຊົນໄດ້ຍົກລະດັບຄວາມຮັບຮູ້ຂໍ້ມູນ ແລະ ຮູ້ນຳໃຊ້ລະບົບດິຈິຕອນ, ໂດຍສະເພາະແມ່ນປັນຍາປະດິດ ມາຊ່ວຍໃນການຜະລິດ, ກວດແກ້ຂ່າວ, ດັດແປງຮູບພາບ, ຕັດຕໍ່ວິດີໂອ ເພື່ອເພີ່ມທັກສະໃຫ້ແກ່ສື່ມວນຊົນລາວໃນການລາຍງານຂ່າວ. ທ້າຍອາທິດທີ່ຜ່ານມາ, ທີ່ໂຮງແຮມແລນມາກ ແມ່ຂອງຣິເວີໄຊ ນະຄອນຫຼວງວຽງຈັນ, ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ຈັດກອງປະຊຸມ ແລະ ງານລ້ຽງ ເພື່ອຊົມເຊີຍຜົນສຳເລັດໃນການດຳເນີນທຸລະກິດປະຈຳປີ 2025 ແລະ ຮັບຮອງແຜນການດຳເນີນທຸລະກິດປະຈຳສົກປີ 2026 ໂດຍການເປັນປະທານຂອງທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ, ມີຄະນະສະພາບໍລິຫານ, ຄະນະອຳນວຍການ, ຫົວໜ້າໜ່ວຍບໍລິການ ແລະ ພະນັກງານວິຊາການທົ່ວປະເທດເຂົ້າຮ່ວມ. ທ່ານ ສາຄອນ ໂຍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ໄດ້ສະຫຼຸບຜົນສຳເລັດການດຳເນີນທຸລະກິດປະຈຳປີ 2025 ແລະ ທິດທາງແຜນການດຳເນີນທຸລະກິດປະຈຳສົກປີ 2026. ໃນປີ 2025 ຜ່ານມາ, ເສດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າຂະຫຍາຍຕົວດີຂຶ້ນ, ຍ້ອນມີການເປີດປີທ່ອງທ່ຽວລາວ, JDB ສາມາດປະຕິບັດໄດ້ລື່ນຄາດໝາຍທີ່ວາງໄວ້, ກໍຄືຍອດຊັບສິນທັງໝົດເພີ່ມຂຶ້ນ 26 ສ່ວນຮ້ອຍ ທຽບໃສ່ຍອດປີ 2024. ຍອດເງິນຝາກເພີ່ມຂຶ້ນ 17 ສ່ວນຮ້ອຍ ທຽບໃສ່ປີ 2024, ຍອດສິນເຊື່ອເພີ່ມຂຶ້ນ 11 ສ່ວນຮ້ອຍ ທຽບໃສ່ປີ 2024. JDB ສຸມໃສ່ໃນດ້ານວຽກງານພັດທະນາ ລະບົບເຕັກໂນໂລຊີ ເພື່ອຫັນເປັນລະບົບທະນາຄານທີ່ທັນສະໄໝ, ໄດ້ມາດຕະຖານສາກົນ, ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ປະສົບຜົນສຳເລັດໃນການຊື້ຂາຍຫຸ້ນຢ່າງເປັນທາງການ, ພາຍຫຼັງປະສົບຜົນສຳເລັດໃນການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນຄັ້ງທຳອິດ ຈຳນວນ 75 ລ້ານກວ່າຫຸ້ນ ໃນລາຄາ 8,800 ກີບຕໍ່ຫຸ້ນ ແລະ ສາມາດລະດົມທຶນໄດ້ 656 ຕື້ກວ່າກີບ ຫຼື ປະມານ 30 ລ້ານໂດລາສະຫະລັດ. ລ່າສຸດ, ການເປີດຂາຍຫຸ້ນຄັ້ງທຳອິດຂອງ JDB ໃນຕອນເຊົ້າຂອງວັນທີ 10 ຕຸລາ 2025 ແລະ ໃນວັນທີ 25 ທັນວາ 2025 ໄດ້ຈ່າຍເງິນປັນຜົນປີ 2024 ໃຫ້ແກ່ຜູ້ຖືຫຸ້ນສຳເລັດ. ດ້ານແຫຼ່ງທຶນ ແລະ ແຜນການເປົ້າໝາຍ KPI ປະຈຳປີ 2026 ຈະຕ້ອງຂຸດຄົ້ນຊອກຫາແຫຼ່ງລາຍຮັບເພີ່ມຈາກຜະລິດຕະພັນອື່ນທີ່ມີໃນປັດຈຸບັນ. ການລະດົມແຫຼ່ງທຶນຕ້ອງຕິດພັນກັບການປ່ອຍເງິນກູ້, ຕິດພັນກັນກັບການເປີດບັນຊີເງິນຝາກຂອງລູກຄ້າແຕ່ລະສັນຍາ ແລະ ຢູ່ໜ່ວຍບໍລິການຕາມແຜນ KPI ທີ່ວາງໄວ້. ໃນຕອນທ້າຍຂອງກອງປະຊຸມກໍໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ. ທ່ານກໍໄດ້ຍ້ອງຍໍຊົມເຊີຍຄະນະຜູ້ບໍລິຫານ ແລະ ພະນັກງານທຸກຄົນທີ່ມີຜົນງານດີເດັ່ນ ທີ່ສາມາດບັນລຸເປົ້າໝາຍ KPI ທີ່ວາງໄວ້ ແລະ ໃຫ້ທິດຊີ້ນຳເພື່ອປັບປຸງວຽກງານທີ່ຄົງຄ້າງໃຫ້ດີຂຶ້ນກວ່າເກົ່າໃນປີທີ່ຜ່ານມາ. ທະນາຄານຮ່ວມພັດທະນາມະຫາຊົນໄດ້ປ່ອຍສິນເຊື່ອເຂົ້າໃນການພັດທະນາເສດຖະກິດສັງຄົມ ກໍຄືການສ້າງພື້ນຖານໂຄງລ່າງຂອງປະເທດເຮົາ ແລະ ໄດ້ປະກອບສ່ວນຊ່ວຍເຫຼືອສັງຄົມຕະຫຼອດມາ. ຫຼັງຈາກນັ້ນໃນຕອນຄ່ຳຂອງວັນດຽວກັນ ກໍໄດ້ມີງານລ້ຽງຊົມເຊີຍຜົນສຳເລັດການດຳເນີນທຸລະກິດປະຈຳປີ 2025 ແລະ ແຜນການດຳເນີນທຸລະກິດປະຈຳປີ 2026 ຂອງ JDB ກ່າວຕ້ອນຮັບໂດຍທ່ານ ເອກະພັນ ພະພິທັກ ປະທານສະພາຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ. ເປັນກຽດເຂົ້າຮ່ວມມີການນຳຂັ້ນສູງພັກລັດ ແລະ ບັນດາລູກຄ້າທີ່ຖືກເຊີນຈຳນວນໜຶ່ງ, ຕະຫຼອດຮອດພະນັກງານທະນາຄານຮ່ວມພັດທະນາມະຫາຊົນໃນທົ່ວລະບົບທະນາຄານກໍໄດ້ເຂົ້າຮ່ວມ. ໃນງານລ້ຽງຊົມເຊີຍຜົນສຳເລັດປະຈຳປີ 2025 ໄດ້ມີວາລະພິເສດໃນການເຊັນບົດບັນທຶກຄວາມເຂົ້າໃຈ ລະຫວ່າງທະນາຄານເພື່ອການສົ່ງອອກ ແລະ ນຳເຂົ້າແຫ່ງປະເທດໄທ ຫຼື Exim Bank Thailand ແລະ ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ແລະ ໄດ້ຊົມວິດີໂອພາບລວມຜົນງານຂອງທະນາຄານຮ່ວມພັດທະນາມະຫາຊົນທີ່ຜ່ານມາ ແລະ ວິດີໂອການເປີດຜະລິດຕະພັນໃໝ່ ເຊັ່ນ ການບໍລິການສິນເຊື່ອອອນລາຍ ຫຼື Digital Loan Services, ການບໍລິການ ຫຼື ເອີ້ນວ່າ Visual Card ແລະ ບັດສິນເຊື່ອສາກົນ Infinite. ນອກຈາກນັ້ນຍັງມີພິທີຈັບລາງວັນໃຫ້ລູກຄ້າຜູ້ໂຊກດີໃນໂຄງການແຈກໂຊກໃຫຍ່ ຍິ່ງໃຫຍ່ອະລັງການ, ເຊິ່ງເປັນລູກຄ້າສຳລັບເງິນຝາກປະຈຳ 5 ປີ, ເຊິ່ງຜູ້ໂຊກດີແມ່ນທ່ານ ຄຳໄລ ປັນຍາຄູນ ທີ່ເປັນລູກຄ້າຂອງ JDB ເປັນຜູ້ໂຊກດີທີ່ໄດ້ຮັບລົດໂຕໂຍຕ້າປຣາໂດ. ໃນປີ 2026 ນີ້ JDB ຈະຕ້ອງໄດ້ອອກແຮງສູ້ຊົນສ້າງຜົນກຳໄລໃຫ້ບັນລຸຕາມເປົ້າໝາຍທີ່ວາງໄວ້ ເພື່ອປະກອບສ່ວນມອບພັນທະອາກອນໃຫ້ກະຊວງການເງິນ ເພື່ອສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ໂດຍໄປຕາມຄຳຂວັນຂອງທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ທີມຂ່າວໂທລະພາບແຫ່ງຊາດລາວ ໄດ້ສຳພາດທັດສະນະຂອງປະຊາຊົນຈຳນວນໜຶ່ງ ກ່ຽວກັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງໃນວັນທີ 22 ກຸມພາ 2026 ນີ້. ໃນນາມທີ່ເປັນຜູ້ມີສິດເລືອກຕັ້ງ ໄດ້ຕັ້ງຄວາມຫວັງຫຼາຍຢ່າງຕໍ່ສະມາຊິກສະພາຜູ້ທີ່ຈະເປັນຕົວແທນຂອງຕົນໄປນັ່ງໃນສະພາອັນຊົງກຽດ ເພື່ອນຳເອົາທັດສະນະຄວາມຄິດເຫັນຂອງຕົນສະເໜີຕໍ່ຄະນະລັດຖະບານ ເພື່ອແກ້ໄຂບັນຫາບົນພື້ນຖານຄວາມຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງ, ເປັນຕົ້ນ ບັນຫາລາຍຮັບໜ້ອຍ, ຄ່າຄອງຊີບແພງ ແລະ ການປົວແປງຖະໜົນຫົນທາງໃຫ້ມີຄຸນນະພາບ, ເຊິ່ງເປັນພື້ນຖານໂຄງລ່າງທີ່ສຳຄັນຢ່າງຍິ່ງໃນການຂັບເຄື່ອນເສດຖະກິດຂອງປະເທດ ແລະ ອຳນວຍຄວາມສະດວກໃນການໄປມາຫາສູ່ກັນ, ໂດຍສະເພາະວຽກງານການທ່ອງທ່ຽວ, ການຄົມມະນາຄົມ, ຂົນສົ່ງ ແລະ ດຶງດູດການລົງທຶນໃຫ້ຫຼາຍຂຶ້ນ. ໃນມຸມມອງຂອງຂ້າພະເຈົ້ານີ້ ກໍຢາກໄດ້ ສສ ທີ່ມີຄວາມຫ້າວຫັນ ເສຍສະຫຼະເວລາເພື່ອຜົນປະໂຫຍດສ່ວນລວມຂອງປະຊາຊົນໃຫ້ແທ້ເນາະ, ເປັນກະບອກສຽງໃຫ້ແກ່ປະຊາຊົນໃນດ້ານຕ່າງໆ, ບໍ່ວ່າຈະເປັນດ້ານການຄອງຊີບ, ການເປັນຢູ່ຂອງປະຊາຊົນທີ່ຜູ້ບໍ່ມີໂອກາດ, ໂດຍສະເພາະແມ່ນນັກຮຽນນັກສຶກສາ ຫຼືວ່າການສົ່ງເສີມດ້ານການສຶກສາ ຂອງພວກເຮົາໃຫ້ມັນພົ້ນເດັ່ນເທົ່າທຽມກັບປະເທດເພື່ອນບ້ານຂອງພວກເຮົາ. ໂດຍລວມແລ້ວການເລືອກຕັ້ງຄັ້ງນີ້ ຂ້າພະເຈົ້າກໍມີຄວາມຄາດຫວັງວ່າຈະໄດ້ ສສ ທີ່ເປັນກະບອກສຽງໃຫ້ແກ່ປະຊາຊົນໂດຍແທ້ຈິງເນາະ ເພື່ອພັດທະນາປະເທດຊາດຂອງພວກເຮົາເນາະ. ໃນນັ້ນກໍນອກຈາກເປັນກະບອກສຽງໃຫ້ປະຊາຊົນແລ້ວ ກໍການຮ່ວມກັນວາງແຜນພັດທະນາພື້ນຖານໂຄງລ່າງຂອງປະເທດລາວເຮົານີ້ ຫຼືວ່າຂອງປະຊາຊົນລາວເຮົານີ້ໃຫ້ຍົກລະດັບດີຂຶ້ນເລື້ອຍໆເນາະ. ສະນັ້ນຈະຝາກນຳໄປຍັງ ສສຊ ສສຂ ເນາະ ເປັນກະບອກສຽງໃຫ້ແກ່ປະຊາຊົນ. ໃນວັນເລືອກຕັ້ງໃກ້ຈະມາເຖິງນີ້ ຂ້າພະເຈົ້າຜູ້ໜຶ່ງທີ່ມີສິດເລືອກຕັ້ງ ແລະ ກໍຂໍເຊີນຊວນພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ທີ່ມີເກນອາຍຸໄປຮັບການເລືອກຕັ້ງ ຈົ່ງໄປໃຊ້ສິດຕົນເອງໃຫ້ເຕັມທີ່, ຢ່ານອນຫຼັບທັບສິດເນາະ. ມີຄວາມຄາດຫວັງຫຼາຍເລີຍກັບ ສສຊ ແລະ ກໍ ສສຂ ໃນຊຸດທີ່ຈະມາເຖິງນີ້ເນາະ. ເຮົາເຫັນຜ່ານມາກໍມີຫຼາຍໆທ່ານທີ່ເປັນກະບອກສຽງສຳຄັນໃຫ້ສັງຄົມຂອງເຮົາເນາະ ໃນເວທີຂອງສະພາ. ແຕ່ວ່າໃນດ້ານການຈັດຕັ້ງປະຕິບັດຕົວຈິງກໍຍັງເຫັນວ່າບໍ່ທັນໄດ້ດີເທົ່າທີ່ຄວນ. ສະນັ້ນ ສຳລັບ ສສຊ ແລະ ສສຂ ຊຸດໃໝ່ນີ້ ເຮົາກໍມີຄວາມຄາດຫວັງເພິ່ນຈະເຮັດໃຫ້ເຫັນຜົນທີ່ແທ້ຈິງຕາມທີ່ປະຊາຊົນມີຄວາມມຸ່ງມາດປາດຖະໜາໃຫ້ໄດ້. ເຫັນຫຼັກໆເລີຍກໍຈະເປັນພື້ນຖານໂຄງລ່າງເນາະ ໂດຍສະເພາະຖະໜົນຫົນທາງ. ສະນັ້ນກໍຢາກໃຫ້ມັນມີຄວາມສະດວກສະບາຍເນາະ ສາມາດເດີນທາງແຕ່ເໜືອຮອດໃຕ້ໄດ້ຢ່າງສະດວກສະບາຍເນາະ ໂດຍສະເພາະໃນການປະຕິບັດວຽກງານຕ່າງໆ ທີ່ວ່າເຮົາຕ້ອງໄດ້ລົງເຖິງທ້ອງຖິ່ນຈັ່ງຊີ້ນະ ໄປມາສະດວກໄດ້ຫຼັກໆ. ແລ້ວກໍອີກບັນຫາໜຶ່ງກໍຄືໜ້າຈະເປັນເລື່ອງຂອງສະພາບເສດຖະກິດເນາະ ໃນປັດຈຸບັນທີ່ເຮົາກຳລັງພົບພໍ້ຢູ່ ກໍເຮັດຈັ່ງໃດໃຫ້ວ່າລາຍໄດ້ກັບລາຍຈ່າຍມັນສົມຄູ່ກັນ. ເຮົາເຫັນວ່າປະເທດເຮົາຍັງເປັນປະເທດທີ່ມີເປັນ ເຂົາວ່າລາຍຮັບໜ້ອຍ ແຕ່ວ່າຄ່າຄອງຊີບພັດສູງ. ຢາກໃຫ້ເພິ່ນເບິ່ງເລື່ອງຂອງຄ່າຄອງຊີບຕື່ມ. ກໍຢາກເຊີນຊວນທຸກທ່ານເນາະ ທີ່ວ່າມີສິດເນາະ ແລະ ອາຍຸເຖິງສາມາດເລືອກຕັ້ງໄດ້ນີ້ ໃຫ້ໄປໃຊ້ສິດຂອງຕົວເອງເນາະ ເພາະວ່າ 5 ປີມີເທື່ອໜຶ່ງ ກໍເປັນໜຶ່ງສິດທີ່ວ່າປະຊາຊົນລາວເຮົາທຸກຄົນທີ່ວ່າຢູ່ໃນເງື່ອນໄຂ ຢູ່ໃນມາດຕະຖານ ມີສິດໄປເລືອກຕັ້ງເນາະ. ສະນັ້ນກໍຢ່ານອນຫຼັບທັບສິດເນາະ ອອກໄປເລືອກຕັ້ງນຳກັນ ເລືອກບຸກຄົນທີ່ທ່ານຄິດວ່າຈະເປັນຕົວແທນໃຫ້ກັບພວກເຮົາໃນການທີ່ຈະຊຸກຍູ້ ແລະ ກໍພັດທະນາປະເທດຊາດໄປໃນທາງທີ່ດີຂຶ້ນກວ່າເກົ່າເນາະ. ເຈົ້າ ຂອບໃຈ. ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບອະນາຄົດຂອງປະເທດຊາດ. ຄະນະລັດຖະບານ ແລະ ສະມາຊິກສະພາທີ່ເປັນຕົວແທນສິດປະຊາທິປະໄຕ ແລະ ສຽງຂອງປະຊາຊົນ ຈະຊ່ວຍກັນເສີມຂະຫຍາຍຈຸດດີທີ່ເປັນທ່າແຮງຂອງປະເທດ ແລະ ປັບປຸງແກ້ໄຂບັນຫາຂໍ້ຄົງຄ້າງທີ່ມີ ເພື່ອພັດທະນາປະເທດຊາດໃຫ້ກ້າວຂຶ້ນ. ດັ່ງນັ້ນ, ບັດເລືອກຕັ້ງທີ່ຈະມາເຖິງໃນມໍ່ໆນີ້ ຈຶ່ງຂໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຜູ້ທີ່ມີສິດເລືອກຕັ້ງ ຈົ່ງມາໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນທີ່ມີຄວາມຮູ້, ຄວາມສາມາດ, ເຮັດແທ້, ທຳຈິງ, ມີຄວາມສັດຊື່ບໍລິສຸດຕໍ່ຊາດ, ຕໍ່ປະຊາຊົນ.